ຕຳນານເສົາຫຼັກເມືອງວຽງຈັນ. ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊ່ອງຄົນມັກເລົ່າ. ສຳລັບໃຜເຂົ້າມາຮັບຊົມແລ້ວ ຝາກກົດຕິດຕາມ, ກົດ Subscribe ກັນແດ່ເດີ້. ຕຳນານເສົາຫຼັກເມືອງ. ຄວາມສັດທາ ແລະ ການເສຍສະຫຼະຂອງເຈົ້າແມ່ສີເມືອງ. ເສົາຫຼັກເມືອງນະຄອນຫຼວງວຽງຈັນ ເຊິ່ງປະດິດສະຖານຢູ່ທີ່ວັດສີເມືອງໃນປັດຈຸບັນ, ມີຕຳນານທີ່ປູກຝັງຢູ່ໃນຄວາມເຊື່ອ ແລະ ວັດທະນະທຳຂອງຊາວລາວມາຢ່າງຍາວນານ. ຕຳນານດັ່ງກ່າວບໍ່ພຽງແຕ່ເປັນເລື່ອງເລົ່າກ່ຽວກັບການກຳເນີດຂອງເສົາຫຼັກເມືອງ, ແຕ່ຍັງເປັນອະນຸສອນສະຖານແຫ່ງການເສຍສະຫຼະອັນຍິ່ງໃຫຍ່ຂອງແມ່ຍິງຜູ້ໜຶ່ງ ທີ່ຊາວວຽງຈັນເຄົາລົບນັບຖືເປັນເຈົ້າແມ່ສີເມືອງ. ໃນສະໄໝກ່ອນ, ເມື່ອມີການສ້າງບ້ານແປງເມືອງ, ຈະຕ້ອງມີການຕັ້ງເສົາຫຼັກເມືອງຂຶ້ນ ເພື່ອເປັນສູນລວມຈິດໃຈ, ເປັນເຄື່ອງໝາຍຂອງຄວາມໝັ້ນຄົງ ແລະ ເປັນທີ່ສະຖິດຂອງເທບພະອາຮັກຜູ້ປົກປັກຮັກສາເມືອງ. ຕາມຕຳນານທີ່ເລົ່າຂານກັນມາ, ໃນລະຫວ່າງການກໍ່ສ້າງນະຄອນວຽງຈັນ, ເຈົ້າຊີວິດພ້ອມດ້ວຍເສນາອາມາດ ໄດ້ກະກຽມພິທີຍົກເສົາຫຼັກເມືອງຂຶ້ນ. ເສົາຫຼັກເມືອງໃນສະໄໝນັ້ນມັກຈະເປັນເສົາຫີນຂະໜາດໃຫຍ່. ໃນຂະນະທີ່ກຳລັງຈະຍົກເສົາລົງໃສ່ຂຸມທີ່ຂຸດກຽມໄວ້ນັ້ນ, ເກີດມີເຫດອັດສະຈັນ, ເສົາຫີນບໍ່ສາມາດເຄື່ອນລົງໄປໃນຂຸມໄດ້. ບັນດາປະໂລຫິດ ແລະ ຜູ້ເຖົ້າຜູ້ແກ່ໄດ້ທຳນາຍວ່າ ເທບພະອາຮັກຕ້ອງການເຄື່ອງສັງເວີຍເພື່ອເປັນການບູຊາ, ເຊິ່ງຈະຕ້ອງເປັນຜູ້ທີ່ມີຈິດໃຈບໍລິສຸດ ແລະ ສະໝັກໃຈເສຍສະຫຼະຕົນເອງເພື່ອມາເປັນຜູ້ປົກປັກຮັກສາເມືອງ. ໃນຂະນະນັ້ນ ໄດ້ມີຍິງສາວຜູ້ໜຶ່ງຊື່ວ່ານາງສີ ເຊິ່ງກຳລັງຖືພາແກ່. ນາງສີເປັນຜູ້ທີ່ມີສັດທາເຫຼື້ອມໃສໃນພຸດທະສາສະໜາ ແລະ ມີຈິດໃຈທີ່ເດັດດ່ຽວ. ເມື່ອເຫັນວ່າພິທີກຳລັງປະສົບບັນຫາ, ດ້ວຍຄວາມຮັກ ແລະ ຄວາມຫວັງດີຕໍ່ບ້ານເມືອງ, ນາງສີໄດ້ຕັດສິນໃຈອຸທິດຕົນເອງ. ນາງໄດ້ແຈ້ງຄວາມຈຳນົງຕໍ່ເຈົ້າຊີວິດ ແລະ ບັນດາເສນາອາມາດວ່າຕົນເອງຍິນດີທີ່ຈະສະຫຼະຊີວິດ ເພື່ອໃຫ້ການສ້າງເມືອງສຳເລັດລຸລ່ວງໄປດ້ວຍດີ. ໃນມື້ປະກອບພິທີ, ຫຼັງຈາກທີ່ນາງສີໄດ້ກາບບັງຄົມລາເຈົ້າຊີວິດ ແລະ ບອກກ່າວຕໍ່ເທບພະຍາດາຟ້າດິນແລ້ວ, ນາງກໍໄດ້ກະໂດດລົງໄປໃນຂຸມເສົາຫຼັກເມືອງ. ທັນທີທີ່ນາງສີຕົກລົງເຖິງກົ້ນຂຸມ, ເສົາຫີນຂະໜາດໃຫຍ່ກໍຄ່ອຍໆເລື່ອນລົງໄປໃນຂຸມຢ່າງງ່າຍດາຍ ແລະ ຕັ້ງຊື່ຕົງຢ່າງສະຫງ່າງາມ. ເຫດການດັ່ງກ່າວໄດ້ສ້າງຄວາມເສົ້າສະຫຼົດໃຈ ແລະ ຄວາມປະຫຼາດໃຈໃຫ້ແກ່ຜູ້ຄົນທີ່ຢູ່ໃນເຫດການເປັນຢ່າງຍິ່ງ. ເພື່ອເປັນການລະນຶກເຖິງຄຸນງາມຄວາມດີ ແລະ ການເສຍສະຫຼະອັນໃຫຍ່ຫຼວງຂອງນາງສີ, ເຈົ້າຊີວິດຈຶ່ງໄດ້ສັ່ງໃຫ້ສ້າງວັດຂຶ້ນໃນບໍລິເວນດັ່ງກ່າວ ແລະ ຕັ້ງຊື່ວ່າວັດສີເມືອງ ເພື່ອເປັນອະນຸສອນໃຫ້ແກ່ນາງ. ດວງວິນຍານຂອງນາງສີໄດ້ຖືກເຊື່ອວ່າໄດ້ກາຍເປັນເທບພະອາຮັກຜູ້ສັກສິດ ທີ່ຄອຍປົກປັກຮັກສາເສົາຫຼັກເມືອງ ແລະ ຄຸ້ມຄອງປະຊາຊົນຊາວນະຄອນວຽງຈັນໃຫ້ຢູ່ເຢັນເປັນສຸກ. ດ້ວຍເຫດນີ້ ຊາວວຽງຈັນຈຶ່ງໃຫ້ຄວາມເຄົາລົບນັບຖືວັດສີເມືອງເປັນຢ່າງສູງ ແລະ ເອີ້ນຂານນາງສີດ້ວຍຄວາມເຄົາລົບວ່າ ເຈົ້າແມ່ສີເມືອງ. ວັດແຫ່ງນີ້ໄດ້ກາຍເປັນສະຖານທີ່ສັກສິດຄູ່ບ້ານຄູ່ເມືອງ ທີ່ປະຊາຊົນທັງຊາວລາວ ແລະ ຊາວຕ່າງຊາດ ມັກຈະເດີນທາງໄປສັກກາລະບູຊາ ເພື່ອຂໍພອນໃຫ້ປະສົບຜົນສຳເລັດໃນໜ້າທີ່ການງານ, ມີໂຊກລາບ ແລະ ມີຄວາມຈະເລີນຮຸ່ງເຮືອງໃນຊີວິດ. ທຸກໆປີ, ກ່ອນຈະມີງານບຸນນະມັດສະການພະທາດຫຼວງ, ຈະຕ້ອງມີການຈັດພິທີບວງສວງບູຊາເຈົ້າແມ່ສີເມືອງກ່ອນສະເໝີ, ເພື່ອເປັນການສະແດງຄວາມເຄົາລົບ ແລະ ບອກກ່າວຕໍ່ເຈົ້າແມ່ຜູ້ປົກປັກຮັກສາເມືອງ. ຕຳນານເສົາຫຼັກເມືອງ ແລະ ເຈົ້າແມ່ສີເມືອງ ຈຶ່ງເປັນຫຼາຍກວ່າພຽງແຕ່ເລື່ອງເລົ່າ, ແຕ່ມັນຄືສັນຍະລັກແຫ່ງຄວາມສັດທາ, ຄວາມສາມັກຄີ ແລະ ການອຸທິດຕົນເພື່ອສ່ວນລວມ, ອັນເປັນຮາກຖານອັນໝັ້ນຄົງຂອງນະຄອນຫຼວງວຽງຈັນຈົນເຖິງປັດຈຸບັນ.